ຕ້ອງກຽມພ້ອມ ແຕ່ວ່າໜ້າກາກມັນຮູ້ສຶກວ່າມົວໆເນາະ. ສຸດຍອດຫຼາຍ ໂອ້ ແມ່ນແຕ່ປາຈານໃຫຍ່ໆເດີ. ເຂົາເຈົ້າວ່າແຖວນີ້ຖືກຫຼາຍກວ່າໝູ່ ແຖວນີ້. ບ້ານເຮົານີ້ ອັນນີ້ແມ່ນຜັກກູດ ມາ ມາ ມາໃກ້ໆ ອັນນີ້ແມ່ນຜັກກູດ ຜັກກູດອັນນີ້ນີ້ເຮົາກິນໄດ້. ສະບາຍດີ ນີ້ຄືເສັ້ນທາງທີ່ພວກເຮົາກຳລັງຈະໄປດຳປາ. ຢາກໃຫ້ທຸກຄົນຮູ້ວ່າເສັ້ນທາງມັນສະບາຍ ຫຼື ລຳບາກສ່ຳໃດເນາະ. ໂອ້ໂຫ ໄປ ໄປ. ເປັນແບບນີ້ແຫຼະເສັ້ນທາງບ້ານເຮົາ ເວລາຝົນຕົກຈະມີເຂົ້າຕົ້ມເຂົ້າປຽກ ເວລາຟ້າແດດຝົນແລ້ງນີ້ ຝົນຕົກ ໂອ້ ສຸດຍອດຫຼາຍ. ໃນທີ່ສຸດເຮົາກໍໄດ້ມາຮອດຈຸດໝາຍປາຍທາງຂອງພວກເຮົາເນາະ ເຊິ່ງຈຸດນີ້ຈະເປັນຈຸດທີ່ວ່າພວກເຮົາຊິລົງໄປຢູ່ແຄມນ້ຳ. ດຽວບັນຍາກາດຈະເປັນແນວໃດ ພວກເຮົາລຸຍໄປເບິ່ງນຳກັນ. ຫຼັງຈາກທີ່ວ່າບໍ່ໄດ້ດຳປາມາເກືອບ 8-9 ປີແລ້ວ ວ່າບໍ່ຮູ້ວ່າມື້ນີ້ຊິດຳນ້ຳໄດ້ບໍ່. ຮູ້ສຶກວ່າບັນຍາກາດດີຫຼາຍ ແລ້ວກະຄ່ອນຂ້າງຈະໜາວເຢັນໜ້ອຍໜຶ່ງ. ໂອເຄ ທຸກຄົນ ທຸກຄົນຮູ້ບໍ່ວ່າອັນນີ້ແມ່ນຫຍັງ? ອັນນີ້ແມ່ນໜ້າເນາະ ໜ້າຍິງນົກ ບໍ່ແມ່ນ ໜ້າຍິງປາໂຕນີ້ເນາະ. ອັນນີ້ເປັນໜ້າກາກ ຕ້ອງກຽມພ້ອມ ແຕ່ວ່າໜ້າກາກມັນຮູ້ສຶກວ່າມົວໆເນາະ. ດຽວນີ້ເຮົາຊິໃສ່ໃບອັນນີ້ ລາກໄຄ ບໍ່ຮູ້ວ່າພາສາລາວແມ່ນຫຍັງເນາະ. ໃສ່ໃບອັນນີ້ ຖູໆມັນ ໃຫ້ມັນສະອາດ ເວລາເຮົາດຳມັນຈຶ່ງເຫັນ. ໂອ້ ຂຸນແທ້ ມາ ປະອາຍະແຍກລາວ. ບໍ່ເຫັນຫຍັງເລີຍ ດຳຂຸນໝົດ. ດຽວນີ້ອັນນະ ໄອ້ສັນເພິ່ນວ່າຊິໃສ່ມອງກ່ອນ ເພາະວ່າເພິ່ນເຫັນອັນນະ ມີປາໜາມສອງສາມໂຕວ່າຊັ້ນ. ແນ່ ເຂົາເອົາມອງມາແລ້ວ ຄືສະພາບບໍ່ເມັດການເດ້ ສະພາບບໍ່ບູດຈັກເທື່ອນະ. ໂອເຄ ດຽວນີ້ເຮົາຊິວາງແຜນໃສ່ມອງກ່ອນ ເພາະວ່າດຳໜ້າຈະບໍ່ໄດ້ ເພາະວ່າມັນນ້ຳຂຸ່ນ ເບິ່ງບໍ່ເຫັນຫຍັງ ມືດທຶບ. ໂອເຄ ຕອນນີ້ເຮົາກຳລັງກຽມມອງ ໃສ່ມອງກ່ອນ ບໍ່ໃສ່ອັນນີ້ໜ້າຈະບໍ່ໄດ້ກິນດອກ ເພາະວ່າດຳມັນບໍ່ເຫັນ. ເປັນແນວໃດຕາກ້ອງ? ໂອເຄ ລຸຍບັດນີ້ນະ ໃສ່ມອງເລີຍ. ບໍ່ເຫັນຫຍັງ. ບໍ່ເອົາແລ້ວນະ ນີ້ມັນບໍ່ເຫັນຫຍັງ. ດຽວເຮົາຊິໄປເບິ່ງມອງຊ່ວຍ. ປາຫຍັງ ປາຫຍັງ? ປາຈາດ. ໂອ້ ປາຈາດ ໂອ້ ປາຈາດບ້ານເຮົາແຊບຫຼາຍເດ້ ອັນນີ້ນີ້. ໃຫຍ່ແທ້. ມື້ນີ້ພວກເຮົາບໍ່ອົດເຂົ້າແລ້ວ ພວກເຮົາມີອັນຈະກິນແລ້ວ. ນີ້ໄດ້ສອງຕົວແລ້ວ. ໂອ້ ດີໃຈ ດີໃຈ. ພວກເຮົາບໍ່ອົດເຂົ້າແລ້ວມື້ນີ້ນະ ພວກເຮົາມີອັນຈະກິນແລ້ວ. ສອງໂຕລະ ສອງໂຕລະ. ແຕ່ມັນເປັນໂຕໃຫຍ່ໆນະ. ນີ້ກຸ້ງ ສາມໂຕແລ້ວ ສາມໂຕແລ້ວ. ໄດ້ສາມໂຕແລ້ວ. ໂອ້ ສຸດຍອດ ສຸດຍອດ. ດຽວ ສຸດຍອດຫຼາຍ. ໂອ້ ແມ່ນແຕ່ປາຈານໃຫຍ່ໆເດີທຸກຄົນ ໃຫຍ່ຫຼາຍ ໃຫຍ່ຫຼາຍ. ປະດີໆເດ້ ປະດີໆເດ້ ຈັກໜ່ອຍມັນໄຫຼນຳ. ຫ້າຕົວແລ້ວ ໂອ້ຍ ຫ້າໂຕແລ້ວ ຫ້າໂຕແລ້ວ. ໂອເຄ ດຽວນີ້ຊິໄປຊ່ວຍອັນນັ້ນ ເຂົາເຈົ້າອັນນັ້ນ ເບິ່ງມອງ ເຫັນມອງກ່ອນວ່າມັນຍັງມີປາບໍ່. ແຕ່ຂ້ອຍກໍໜາວແລ້ວ. ທີ່ວັດຫ້ວຍຕູ້ ໂອ້ ບໍ່ຄ່ອຍ ດີໃຈ ດີໃຈ ຂ້ອຍກັດປາໂຕໜຶ່ງລະ. ເຮີ້ຍ ບໍ່ມີແຮງດຳແລ້ວ ດຽວນີ້ໜາວແລ້ວ ທົນບໍ່ໄດ້ແລ້ວ. ພັກຜ່ອນກ່ອນ. ໄດ້ຈັກໂຕ? ຫ້າຕົວ ຫ້າຕົວ ຫ້າໂຕ ແນ່ ໂອ້ ຄັກໆໆໆ ຫ້າໂຕແລ້ວ. ຍົກໃຫ້ອັນນ່າ ທ່ານຜູ້ຊົມເບິ່ງນະ ປາຈານ. ນີ້ແຫຼະທຸກຄົນ ບ້ານເຮົາ ບ້ານເຮົານີ້ ອັນນີ້ແມ່ນຜັກກູດ ມາ ມາ ມາໃກ້ໆ ອັນນີ້ແມ່ນຜັກກູດ ຜັກກູດອັນນີ້ນີ້ເຮົາກິນໄດ້ ແລ້ວເຮົາມັກກິນດິບຫຼາຍກວ່າ ສຸກດິບ. ໄປ ກັບ ເຂົາເຈົ້າກັບແລ້ວ ໄປ. ສອງ ສີ່ ຫົກ ໄດ້ຫົກໂຕ. ແຕ່ວ່າເບິ່ງຢູ່ກ້ອງມັນຮູ້ສຶກວ່າມັນໂຕນ້ອຍໆ ແຕ່ວ່າທີ່ຈິງມັນກໍໃຫຍ່ນະ. ອັນນີ້ສ່ຳ ຄັນວ່າທຽບຝ່າມືຂ້ອຍນີ້ ນີ້ມັນກະໃຫຍ່ເຕີບນີ້. ດຽວຂ້ອຍຊິພາໄປເບິ່ງວ່າເວລາເຂົາເຈົ້າເກັບໄຄຫີນມັນເປັນແບບໃດເນາະ. ພຸ້ນ ຢູ່ພຸ້ນ ຢູ່ໄກໆພຸ້ນ. ນີ້ ອັນນີ້ເປັນໄຄເດີ ໄຄຫີນ ເປັນແບບນີ້ເອງ. ໂອ້ ເບຍ ເບຍຊິ ໜາວເລີຍ. ມັນຈະຢູ່ບ່ອນທີ່ວ່ານ້ຳໄຫຼແຮງ ມັນຈຶ່ງງາມ. ນີ້ກໍມັນກໍມີຫຼາຍເຕີບ. ອັນນີ້ກໍໄດ້ຄືກັນ ໄດ້ຄືກັນ ອັນນີ້ໃຊ້ໄດ້ຄືກັນ. ເຂົາເຈົ້າກຳລັງໃສ່ມອງນະ ເຂົາເຈົ້າໃສ່ຢູ່ຂົວວັງ. ໂອ້ ທຸກຄົນ ດຽວຂ້ອຍຊິໃຫ້ອັນນ່າ ພວກເຈົ້າເບິ່ງອັນນ່າ ເປັນໂຕຮວກ ພາສາບ້ານເຮົາເອີ້ນວ່າອົກຈົກ ອົກຈົກ. ເອົາແລ້ວທຸກຄົນ ເຂົາເຈົ້າໃສ່ມອງ ເຂົາເຈົ້າວ່າຖືກຫຼາຍຢູ່ເດ້ ໄດ້ອັນປາຄິງ. ໂອເຄ ດຽວນີ້ໄດ້ປາຄິງແລ້ວ ກະ ເຂົາເຈົ້າວ່າມັນຖືກຫຼາຍຫຼາຍ ດຽວຂ້ອຍຊິດຳໄປເບິ່ງວ່າມັນຫຼາຍແທ້ບໍ່ ຕາມທີ່ເຂົາເຈົ້າເວົ້ານະ. ແຕ່ວ່າຂ້ອຍຈະດຳດ້ວຍຕາເປົ່າ ມັນຈະຄ່ອນຂ້າງຍາກໜ້ອຍໜຶ່ງ ເພາະວ່າເວລາເຮົາດຳນ້ຳແລ້ວເຮົາມືນຕາ ມັນໂຄດຍາກເລີຍ. ດຽວລຸຍ. ໂອ້ ຫຼາຍແທ້ ຫຼາຍແທ້ ຂ້ອຍເບິ່ງຍັງເຫັນຢູ່ ຫຼາຍ ຫຼາຍ ຫຼາຍ. ແຕ່ວ່າຄັນມີໜ້າກາກ ໂອ້ ກໍຊິດີກວ່ານີ້ ແຕ່ວ່າ ໂອ້ຍ ຢາກໄດ້ໜ້າກາກເດ້ ຈັ່ງໃດເນາະ. ທຸຍ ອາດມືອັດບໍ່ມັກ ທຸຍ ອາດມືອັດບໍ່ມັກ. ເຂົາເຈົ້າວ່າແຖວນີ້ຖືກຫຼາຍກວ່າໝູ່ ດຽວລຸຍ. ເຮີ້ຍ ເມື່ອຍແລ້ວ ເມື່ອຍແລ້ວ. ໄປຊອກບ່ອນຢືນກ່ອນ. ອີກເປັນເພື່ອນ. ຄົນ ຄວາມແຕກຕ່າງລະຫວ່າງຂ້ອຍຜູ້ຈ່ອຍ ແລະ ເຂົາເຈົ້າຜູ້ຕຸ້ຍນະ. ເຮົາດຳນ້ຳ ເຂົາເຈົ້າດຳຫຼາຍກວ່າຂ້ອຍ ແຕ່ວ່າຂ້ອຍໂຄດໜາວ ເຂົາເຈົ້ານີ້ຍັງທຳມະດານີ້ ບໍ່ຮູ້ສຶກຫຍັງເລີຍ ນີ້ ບໍ່ຮູ້ສຶກຫຍັງເລີຍ. ຜູ້ນີ້ແຮງບໍ່ວ່າເລີຍ ບັກຫຼາຍໆ ອັນນີ້ນະ ແນ່ ປານ້ຳ ປານ້ຳ ມັນຈະມີນ້ຳ ເປັນຫຍັງເຮົາຈຶ່ງເອີ້ນວ່າປານ້ຳ? ນີ້ມັນມີນ້ຳບ່ອນນີ້ ມັກຖືກມອງຍ້ອນອັນນີ້ແຫຼະ. ປາຄິງບ້ານເຮົາເດີ ອັນນີ້ເດີ. ໂອ້ ຄັນວ່າປີ້ງແລ້ວກະບ່າຍເຂົ້າຍາມເຊົ້າໆນີ້ ເຂົ້າຮ້ອນໆນີ້ ໃຜຍັງບໍ່ເຄີຍໄດ້ກິນກະຕ້ອງໄດ້ລອງ ຕ້ອງໄດ້ລອງ ແລ້ວຈະຮູ້ວ່າລົດຊາດມັນ ໂອ້ ໂຄດເທ່ເລີຍ. ແທ່ງແນ່ ອັນນີ້ໝາກປີ ໝາກປີປາ ແຊບ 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 ແຊບຫຼາຍ. ຄັນວ່າເຮົາຢູ່ວຽງຈັນເນາະ ສ່ວນຫຼາຍເຮົາຈະກິນອັນນ່າ ໝາກປີຢູ່ບ້ານ ໝາກກ້ວຍ ປີໝາກກ້ວຍ ໝາກກ້ວຍນ້ຳເນາະ ມັນຈະບໍ່ແຊບທໍ່ອັນນີ້ ອັນນີ້ມັນຈະແຊບ ແຊບກວ່າ. ມາເດີທຸກຄົນ ກິນເຂົ້ານຳກັນ ແຊບຫຼາຍ. ເພື່ອອັນນ່າ ກິນເຂົ້າແຊບ ອັນນີ້ຕ້ອງມາກ່ອນ. ກ້ອຍປາ ກ້ອຍປາ ປາຈາດເດີ ອັນນີ້ກ້ອຍປາຈາດ. ອີຫຍັງ ອະໄລທຳໄມທີ່ວ່າລາຄາແພງໆ ລ້ານ ແສນລ້ານມື້ນີ້ ບໍ່ສູ້ອາຫານບ້ານເຮົານີ້ແຫຼະ. ອັນນີ້ແຮງ ແຮງແຊບ ແຊບກວ່າໝູ່ເລີຍອັນນີ້ນະ.